ສະບາຍດີທຸກໆທ່ານ, ກະແສຂໍຊ່ອຍມາແຮງ. ມື້ນີ້ຈະມາອ່ານບົດກອນແຕ່ງໂດຍອາຈານ ແອງ ສົມລໍວັນ ທີ່ມີຊື່ວ່າ ເຂົ້າຊອຍຫໍ່ຫຼວງນ້ຳທາ. ເຊິ່ງກະແສເຂົ້າຊອຍມາແຮງກໍຍ້ອນສາວຄອນມະນີ ແກ້ວແສນໄໝ ເນາະ, ລູກນາຍບ້ານຫຼານນາຍສວນຢູ່ແຂວງຫຼວງນ້ຳທາ ພາກິນພາຊິມ ເຮັດໃຫ້ເຂົ້າຊອຍມີຊື່ສຽງເນາະ ໄປທົ່ວປະເທດ ທົ່ວໂລກກໍວ່າແມ່ນເນາະ. ກ່ອນທີ່ຈະໄປຟັງບົດກອນ ກໍມາຟັງຄວາມຮູ້ສຶກສາວຄອນມະນີ ແກ້ວແສນໄໝ. ທາງນ້ອງສາວມີຄວາມຮູ້ສຶກດີໃຈທີ່ຕົວເອງໄດ້ເປັນສ່ວນໜຶ່ງໃນການນຳສະເໜີອາຫານພື້ນບ້ານ, ແຕ່ວ່າເປັນອາຫານທີ່ແຊບຊ້ອຍ ມີຊື່ສຽງ, ຫຼາຍຄົນກໍຢາກກິນຢາກຊິມເນາະ, ເຮັດໃຫ້ການຄ້າຂາຍເຂົ້າຊອຍໃນໄລຍະນີ້ມ່ວນຫຼາຍເນາະ, ແລ້ວກໍບໍ່ພໍສະໜອງໃຫ້ກັບຜູ້ທີ່ບໍລິໂພກຊີ້ຊັ້ນເນາະ. ໄປຮັບຟັງຄວາມຮູ້ສຶກຂອງຄອນມະນີ ແກ້ວແສນໄໝ ນຳກັນເລີຍ. ສະບາຍດີ, ຢູ່ທີ່ນີ້ຫຼວງນ້ຳທາ. ເມນູອາຫານທີ່ຂຶ້ນຊື່ລືຊາທີ່ຢາກແນະນຳກໍຄືເມນູເຂົ້າຊອຍ. ຕອນນີ້ທີ່ເປັນກະແສນິຍົມກໍຄືຈາກການທີ່ວອນພາພັນເຂົ້າຊອຍ ເຮັດໃຫ້ຫຼາຍຄົນນະຂ້ອນຂ້າງໃຫ້ຄວາມສົນໃຈ ແລ້ວກໍນຳໄປເຮັດຕາມ ຈົນເປັນກະແສນິຍົມໄປຫຼາຍໃນຕອນນີ້. ຍອມຮັບວ່າຮູ້ສຶກດີໃຈຫຼາຍ ເພາະວ່າຕັ້ງແຕ່ຕົ້ນເລີຍ ເຮົາມີຄວາມຕັ້ງໃຈວ່າຢາກຈະນຳເມນູບ້ານໆ ຖິ່ນໆ ແບບນີ້ໃຫ້ຫຼາຍຄົນໄດ້ລອງຊິມ ແລ້ວກໍເປັນທີ່ຮູ້ຈັກໄປໃນຫຼາຍໆເຂດ ຫຼາຍໆແຂວງ ແລ້ວກໍບໍ່ຢາກຈະເຊື່ອວ່າມັນຈະກາຍເປັນກະແສນິຍົມ ນະຕອນນີ້. ນີ້ເດີ ຄືເມນູເຂົ້າຊອຍ. ມາຫຼວງນ້ຳທາກໍຕ້ອງໄດ້ກິນເຂົ້າຊອຍແຊບໆ ເຂົ້າຊອຍນ້ຳ ເຂົ້າຊອຍແຫ້ງ ແລະກໍແບບນີ້ຄືວິທີການກິນແບບໃໝ່ ເຊິ່ງວ່າວອນໄດ້ເລີ່ມຕົ້ນພາຫຼາຍຄົນເຮັດ ພາຫຼາຍຄົນກິນ ແລ້ວກໍຮູ້ສຶກວ່າມັນເຂົ້າກັນ ເຂົ້າກັນ. ເພາະສະນັ້ນ ກະແສນິຍົມໃນຕອນນີ້ກໍຄືເຂົ້າຊອຍພັນເດີ. ນີ້ ອັນນີ້ເຂົ້າຊອຍຫຼວງນ້ຳທາ ຕົ້ນສະບັບໃນການກິນເຂົ້າຊອຍພັນມາເອງ. ແຊບຫຼາຍ. ຢາກຈະບອກສູ່ເຈົ້າວ່າ ອາຫານແບບນີ້ມີຢູ່ຫຼາຍຖິ່ນ ຫຼາຍເຂດ ຫຼາຍແຂວງ, ແຕ່ລະບ່ອນມີເອກະລັກເປັນຂອງໃຜລາວ. ມາຫຼວງນ້ຳທາກໍຈະແຊບແບບຕົ້ນຕຳລັບຫຼວງນ້ຳທາ, ໄປຖິ່ນອື່ນກໍຈະມີແບບຕົ້ນຕຳລັບຂອງຖິ່ນອື່ນ. ເປັນອາຫານຢືນໜຶ່ງໃນຄວາມແຊບ, ທຳມະດາແຕ່ແຊບຊ້ອຍ. ນີ້ເດີເຂົ້າຊອຍ, ອັນນີ້ເຂົ້າຊອຍຫຼວງນ້ຳທາເຈົ້າ. ດີໃຈສຸດໆ ກໍຄືມັນເຮັດໃຫ້ຫຼາຍບ່ອນຄຶກຄັກ, ຕະຫຼາດກໍຄຶກຄື້ນ, ເຂົ້າຊອຍກໍສົ່ງອອກບໍ່ແມ່ນງ່າຍໃນແຕ່ລະມື້ແຕ່ລະວັນ, ເຮັດໃຫ້ຫຼາຍຄົນມີລາຍໄດ້ ມີງານເພີ່ມຂຶ້ນ. ເຫັນແມ່ຄ້າຊາວຂາຍ ຜູ້ໃດກໍຕ່າງພາກັນເຮັດເຂົ້າຊອຍຂາຍເປັນລາຍໄດ້ເສີມ. ນີ້ແຫຼະຄືຄວາມດີໃຈ ຄວາມພາກພູມໃຈຂອງຄົນທີ່ແບບວ່າຕັ້ງໃຈເຮັດໃຫ້ກະແສພັນເຂົ້າຊອຍເປັນທີ່ນິຍົມ. ນີ້ເດີ ຕົ້ນສະບັບມາເອງເລີຍ ແຊບ. ເອົາ ເປັນໃດທຸກທ່ານເນາະ ຜ່ານການໃຫ້ຄວາມຮູ້ສຶກຂອງຄອນມະນີ ແກ້ວແສນໄໝ ແລ້ວກະມີຄວາມຮູ້ສຶກດີໃຈຫຼາຍເພິ່ນວ່າ ແລ້ວກະເປັນການຣີວິວການກິນເຂົ້າຊອຍທີ່ໜ້າແຊບໜ້າຊິມເນາະ. ເພິ່ນຈະມີຜູ້ຕິດຕາມຫຼາຍໝື່ນຄົນຢູ່ໃນຕິກຕັອກຂອງຄອນມະນີ ແລ້ວກະຈະມີຄລິບຣີວິວເລື່ອງການກິນເຂົ້າຊອຍນີ້ຫຼາຍຄລິບເນາະ ໃຫ້ບັນດາທ່ານໄປເບິ່ງໄປຊົມ ໄປກົດຕິດຕາມຄອນມະນີ ແກ້ວແສນໄໝ ໄດ້ເນາະ. ນີ້ເຮົາມາຮັບຟັງບົດກອນທີ່ແຕ່ງໂດຍອາຈານ ແອງ ສົມລໍວັນ. ບົດກອນນີ້ມີຊື່ວ່າ ເຂົ້າຊອຍຫໍ່ຫຼວງນ້ຳທາ. ມາຮັບຟັງນຳກັນເລີຍ. ສຽງຮືຮາຊ່າກ້ອງທົ່ວທ້ອງຖິ່ນດິນລາວ. ເຂົ້າຊອຍແຊບຈິງ ແອບອິງໄປທົ່ວຫຼ້າ ເປັນກະແສເຕັ້ນເດັ່ນດັງໄປທຸກບ່ອນ ເລີຍກາຍເປັນຂ່າວຮ້ອນ ຊາວເຟສເວົ້າຊ່າກັນ. ອັນວ່າເຂົ້າຊອຍນີ້ເປັນເອກະລັກນ້ຳທາ, ຄັນແມ່ນໃຜໄດ້ມາຕ້ອງມາຊິມກິນພ້ອມ. ມີສອງຢ່າງເລືອກໄດ້, ໃສ່ຖ້ວຍ ແລະ ກິນຫໍ່. ແຜ່ນຂາວປະສົມນ້ຳຂົ້ວ ແສນນົວແທ້ແຊບຫຼາຍ. ຈົນກາຍເປັນປະເດັນຮ້ອນ ຊາວເຟສລືກັນ. ຄັນໃຜມານ້ຳທາ ບໍ່ໄດ້ກິນປານບໍ່ຮອດແທ້. ກະແສດັງທາງບ້ານ ເປັນຕຳນານແຕ່ກ່ອນ, ກິນເຂົ້າຊອຍຫໍ່ນ້ຳໜ້າ ປານວ່າຂຶ້ນສະຫວັນແຕ່ລະກາ. ເຂົ້າຊອຍນ້ຳທາຊາບຊຶ້ງ ເປັນໜຶ່ງໃນພາກເໜືອ, ເປັນອາຫານເພື່ອປະຊາ, ເອກະລັກຂາດບໍ່ໄດ້. ເຮັດກິນຂາຍສົ່ງພ້ອມ, ກິ່ນຫອມໄປທົ່ວ. ເອົາຊີ້ນໝູເຮັດນ້ຳຂົ້ວ, ຖົ່ວເນົ່າພ້ອມປະສົມ. ນອກຈາກເຂົ້າຊອຍແລ້ວ, ຍັງມີເຂົ້າແລງຟືນຕື່ມເດີ້ ທີ່ເປັນຄື້ນກະແສມາແຕ່ເດີມຄາວກີ້. ເປັນຕຳລາພີ່ນ້ອງໄທນ້ຳທາຜະລິດອອກ. ຂໍບອກເລີຍ, ຖ້າໄດ້ກິນແລ້ວ ແສນແສບຊ້ອຍຊື່ນໃຈແທ້ນາ. ໃຜທີ່ຍັງບໍ່ຮູ້ວ່າລົດຊາດເຂົ້າຊອຍ ວ່າແຊບຊ້ອຍສ່ຳໃດ, ຂໍໃຫ້ມາຢາມຢ້ຽມ. ມາຢ່າລືມເອົາແຂນມາພ້ອມ ເພື່ອເກາະແຂນໃຫ້ສົມຄ່າ. ຮອດນ້ຳທາກິນເຂົ້າຊອຍ ເກາະແຂນພ້ອມ ຈຶ່ງຈະຮູ້ວ່າຮອດຈິງແຕ່ລະກາ.